ເອີ ມາຖ່າຍເຮືອນນະສາວນີ້ເດ້. ຂອບໃຈຫຼາຍໆ. ລູກບໍ່ຫັ້ນ ທັງສອງບໍ່? ລູກສາວ. ລູກສາວ. ອໍ ຫາກະດີໄຫ້ຢູ່ນຳແມ່ໃຫຍ່ ພັດໄຫ້ຢາກເມືອແມ່ໃຫຍ່ ຫາແມ່ໃຫຍ່. ເອີ ຂອບໃຈຫຼາຍໆ ພໍ່ລຸງ. ໂອເຄ. ເອົາ ແມ່ນັ່ງທາງຫຼັງນີ້. ໂອ້ ຄັກໆ. ເອີ ບ້ານອັນນີ້ບ້ານວັງເກັດໄດ໋ ບ້ານວັງເກັດໄດ໋. ລົງແລ້ວ ມີ ເບິ່ງຊົງຄືຊິແມ່ນຜົວເມົານະ. ໂອ້ ໜ້າຕາລາວກໍດີເດ້ເນາະ ໜ້າຕາລາວກໍດີເນາະ. ລາວກໍວ່າປຸກປິກນີ້ ລາວວ່າລູກໃຜ ລາວວ່າ ລູກໃຜ. ອັນນີ້ບ້ານວັງເກັດ ເຊວັງເກັດ ເພິ່ນເອີ້ນ ເຊວັງເກັດ. ເຊວັງເກັດ. ແຖວນີ້ເຮົາຍ່າງເລາະເບິດ ແຖວນີ້ກໍຈະເລີນລະເນາະ ປູຢາງປູຢອກ ຈະເລີນເລີຍ. ແມ່ບໍ່ຮູ້ ຄັນຍ່າງເລາະໄດ້ ດົງນາແຖວນີ້ນະ ຂ້ອຍນະ. ຂ້ອຍກໍທຸກຄືກັນໄດ໋ ຂ້ອຍກໍບໍ່ໄດ້ໄປອາເມລິກາ ທຸກມາແນວນີ້ແຫຼະ. ອັນນີ້ບ້ານວັງເກັດ ບ້ານວັງເກັດ ເຊວັງເກັດ ເຊວັງເກັດ. ໂຕນັ້ນເປັນທາງເດີມ ທາງຕັດໃໝ່. ເອີ ຮູ້ໝົດເດ້ ທາງຕັດໃໝ່ ຂ້າມໄປໃສ່ຂົວ. ຄົນເກົ່າແກ່ ວັງເກັດ ວັງເມົາໄປແລ້ວເນາະເຮີ້ຍເນາະ. ແມ່ນລະ ເຊຫັກ ລຳພັນ ວັງເກັດ ວັງເມົາ ລຳບອງ ເປຍກາ ຈຳພອນພຸ້ນແຫຼະ ໄປທາງພຸ້ນແຫຼະ. ຫຼາຍບ້ານ ບ້ານຕິດ ບ້ານຕໍ່ ສາວນ້ອຍ ສາວໃຫຍ່ ສາວໃກ້ ສາວໄກ ນະ ກໍມີໝົດ ມີໝົດເລີຍ. ເອົາ ແລ່ນຢາງອີກແລ້ວ ແລ່ນຢາງອີກແລ້ວ. ແກ່ນີ້ແລ່ນຢາງ ທ່ອງທ່ຽວນີ້ ຕ້ອງເຮັດທາງໃຫ້ຄົນມາ. ຜູ້ເຂົາເອົາດິນຊາຍຂຶ້ນ ເຈົ້າອອກໃນໂລໂກ້ ເຈົ້າວ່າຂ້ອຍ ບ້ານຂ້ອຍມີອັນນັ້ນ ເມືອງຂ້ອຍມີອັນຫໍໄຕປິດົກ. ບັດນີ້ພວກທີ່ວ່າມັກໂຕນີ້ນະ ເຂົາກໍມາເບິ່ງນະ ເປັນກາຍເປັນເມືອງທ່ອງທ່ຽວໄປເລີຍ. ຄັກຫຼາຍ ຄັກຫຼາຍ. ຂົວຫຍັງເອີຍໂຕນີ້? ຮະ? ຂົວເຊຈຳພອນ. ຂົວເຊຈຳພອນບັດນີ້. ແຕ່ກີ້ນັ້ນອັນລົງເຊແລ້ວຂຶ້ນເນາະເອີຍ ລົດມາແຖວນີ້. ເອີ ແມ່ນແຫຼະ ລົງເຊ ລົງເມືອງເທິງນັ້ນ ລົງເມືອງເທິງແລ້ວມາຂຶ້ນນີ້. ໂອ້ ເຮືອນງາມໆກໍມີຢູ່ນີ້. ອັນນີ້ລີງແລ້ວນີ້ ລີງແລ້ວນີ້ ມີໄກ່ ປ່ອຍນ້ຳຊົນລະປະທານມາກໍໄດ້ເຮັດໄດ້ນາແຖວນີ້. ເຂົາຫາກັນແລ້ວນີ້ ປີກາຍເຂົາມານີ້ ມັນຍັງດິນແດງຢູ່. ເອີ ປີນີ້ ປີກາຍນີ້ຂ້ອຍມາຍັງອັນນັ້ນຢູ່. ໄດ້ດົງລີງນະ ແມ່ນບໍ່ເອີຍ? ແມ່ນແລ້ວນີ້ ນີ້ເດ້ບ່ອນລີງນະ. ຂ້ອຍກໍມາປີກາຍນີ້. ເອີ ມາສອດຢູ່ໃນນີ້ເນາະ. ມາສອດ ໃຊ້ລີງ ນີ້ ໂອ້ ນີ້ ໄດ້ລີງນະ ຊື້ໝາກກ້ວຍໃຫ້ມັນ ກິນ ຊື້ກ້ວຍໃຫ້ມັນ ມັນກໍມາກິນແລ້ວແຫຼະ. ຈອດບໍ່ຫຼືໄປ? ມັນອອກມາໄດ໋. ເບິ່ງຊື່ໆບໍ່? ເບິ່ງຊື່ໆ ດຽວນີ້ ອັນນີ້ຖ່າຍເອົາແມ່ນີ້ ເບິ່ງຊື່ໆນີ້ ດົງລີງ. ຊື່ໆເນາະ. ເຮືອນເຂົາຫຼັງອັນນັ້ນກໍຢູ່ນີ້ເດ້ຫັ້ນ. ຫຼັງນັ້ນ ເມຍອັນເຖົ້າອັນນັ້ນ ນ້ອງໄພ້ ນ້າໄພ້ເມຍບໍ່ມີນະ. ໂອ້ ໂອ້ ລີງ ໂອ້ໂຫ ລາວມາກິນ ທຳມາຄືບໍ່ແມ່ນນີ້. ໂອ້ ບໍ່ໄດ້ກັນນີ້ແລ້ວ ມາທາງນີ້. ພວກເຈົ້າມາທາງເຂົ້າທາງສຸຍເດ້ ພວກເຈົ້າມາ. ອັນນີ້ ເຂົາກໍນີ້ແລ້ວ ລີງດົງລີງອັນດຽວກັນນີ້ແຫຼະ. ໂອ້ ແລ້ວເຮົາໄປຈອດອັນນັ້ນຊື້ຫອຍຢູ່ຫັ້ນເດ້ ເບື້ອງນັ້ນເດ້. ໂອ້ ມັນກິນ ຊື້ຫອຍ ເຮົາລົງເຄືອຢູ່ພຸ້ນ. ໂອ້ ໂອ້ ເຮົາລົງເຄືອລີງນະ ແບ້ນະ ມັນມາຍາດກິນກ້ວຍນຳລີງດຽວນີ້ຫັ້ນ. ເອີ ບາງເທື່ອຫັ້ນ ບາງເທື່ອ ໂອ້ ມັນ ຕອນພວກຂ້ອຍມາຫັ້ນ ສາມພໍ່ແມ່ລູກ ມັນເຫັນລົດມາ ມັນແລ່ນມາໂລດໄດ໋ ມັນວ່າຄົນຊິເອົາກ້ວຍ. ບ່ອນໃນວັດເຕັມຫຼາຍໆ ນີ້ ເນາະ. ໂອ້ ເອີ ບ່ອນນີ້ເດີ. ບັດນີ້ເຮົາຊິອອກໄປໃສ? ເຮົາໄປທາງສຸຍພຸ້ນແຫຼະ ເຮົາໄປທາງ ຄັນເຮົາຊິໄປທາງນີ້ ມັນໄປທາງນັ້ນ ມັນທາງດິນແດງ. ບໍ່ນ້ອຍ ມັນອອກມາ ເກືອມັນ ມັນກໍບໍ່ອອກ. ເຮົາລົງໄປປັບພຸ້ນມາ ເຮົາຊື້ກ້ວຍຊື້ຫຍັງໃຫ້ມັນໂປ່ງມາໂລດແຫຼະ. ຢູ່ໃນວັດສ່ວນຫຼາຍເຂົາໄປຂັບລົດເຂົ້າໄປວັດ ແລ້ວຊັ້ນເຕັມເກືອບຢູ່ເດ້ ກຸ້ມລົດໝົດເລີຍ. ມັນເຄີຍໄດ້ກິນເດ້ເນາະ. ເອີ ເບິ່ງແຕ່ເຂົາຂາຍເຂົ້າຕົ້ມຂະໜົມ ເຂົາຈົນໄດ້ອອກໄປນີ້ ຢ້ານລີງມາຍາດຂອງເຂົາ. ຢູ່ບໍ່ໄດ້ດອກ ຄົນຢ້ານ ຄົນຢ້ານລີງ ຄືນ້ອງເພິ່ນ ຢູ່ບໍ່ໄດ້ ຢູ່ບໍ່ໄດ້ບໍ່. ອັນນີ້ຜີໝອດ. ໂອ້ ນີ້ລີງ. ໂອ້ ລີງ ນີ້ແນ່ ນີ້ເຂົາເຂົ້າໄປໃນວັດນີ້ ຄົນເຕັມໝົດເລີຍລີງ. ເຕັມໝົດເລີຍລີງ.